ສະບາຍດີ ສະບາຍດີທຸກຄົນນະ ພົບພໍ້ກັນອີກແລ້ວນະ ມື້ນີ້ກໍເປັນວັນທີ 20 ແລ້ວເດ້ພີ່ນ້ອງເດ້ ມື້ນີ້ທີ 20 ແລ້ວ ພົບພໍ້ກັນ ມື້ນີ້ກໍຊິມາໃຫ້ຂໍ້ມູນເລື່ອງກ່ຽວກັບການຊື້ດິນ ປຸກເຮືອນປຸກຢາວຢູ່ແບບຖາວອນ ແລະ ການຊື້ດິນສວນແບບເຮົາປຸກຕູບປຸກຫຍັງຢູ່ແບບຊົ່ວຄາວ ຊື້ດິນເກັບໄວ້ເຮັດກະເສດກະສິກຳນີ້ນະພີ່ນ້ອງ ທີ່ເໝາະສົມ ທີ່ເໝາະສົມທີ່ສຸດທີ່ເຮົາຈະຊື້ດິນທີ່ບໍ່ໄດ້ຫຼຸບທຶນ ແລະ ບໍ່ໄດ້ເສຍ ແລະ ກໍບໍ່ໄດ້ເສຍງົບປະມານຫຼາຍວ່າຊັ້ນຊະ ແລ້ວກໍເສຍຄວາມຮູ້ສຶກໃນພາຍຫຼັງໃນການຊື້. ພີ່ນ້ອງເອີຍ ມື້ນີ້ຊິມາເວົ້ານະ ການປຸກ ການຊື້ນະ ຂໍອະໄພ ການຊື້ດິນປຸກເຮືອນຢູ່ນີ້ແມ່ນຈະຊື້ແບບປຸກແບບຖາວອນເດ້ ຢູ່ແບບຕະຫຼອດຊີວິດ ຄືວ່າຕໍ່ສູ່ລູກສູ່ຫຼານນີ້ແຫຼະ. ການແນະນຳໃຫ້ຊື້ດິນແບບໃດ ຄືແບບທີ່ຂະໜາດທີ່ນ້ອຍນັ້ນແຫຼະ ໃຫຍ່ຍາວນະ ຊິແນະນຳເລີຍ. ຂະໜາດທີ່ຈະປຸກເຮືອນຢູ່ແບບງາມ ແລະ ດີ ແລະ ຢູ່ແບບຜູ້ດີງາມ ໃຫ້ຊື້ດິນ 20 ຄູນ 20 ຂຶ້ນເມືອ. ເອົາ 15 ຄູນ 20 ໄດ້ບໍ່? ກໍໄດ້ ແຕ່ວ່າມັນຈະນ້ອຍເກີນໄປ. 20 ຄູນ 20 ໃນເມື່ອເຮົາຂາຍກໍໄດ້ກິນກຳໄລ. ການເຮົາປຸກເຮືອນຢູ່ ຂາຍກໍໄດ້ກິນກຳໄລ. ຖ້າວ່າເຮົາແບບຊື້ແບບຊື້ 15 ມັນກໍໄດ້ຢູ່ ແຕ່ວ່າມັນກໍນ້ອຍນະ ແນະນຳຕົວນີ້. ຖ້າວ່າງົບເຮົາຫຼາຍ ເຮົາກໍຊື້ລະດັບ 25 ຄູນ 20 ລະ 40 ຄູນ 40 ໄດ້ 30 ຄູນ 30 ໄດ້ 25 ຄູນ 25 ໄດ້ ກໍບໍ່ດີງາມຕົວນີ້. ປຸກເຮືອນລະດັບ 9 ຄູນ 6 ຫຼືວ່າ 9 ຄູນ 12 ຫຼັງໃຫຍ່ຊົງນໍດິກນະ ຊົງນໍດິກ ຫຼືວ່າຊົງປັນຢາ ຊົງປັນຢາ ຊົງນໍດິກ ນີ້ນະພີ່ນ້ອງ ເປັນດິນທີ່ເໝາະສົມທີ່ຈະປຸກຢາວປຸກເຮືອນ ຄື 20 ຄູນ 20 ຂຶ້ນເມືອ. ເມື່ອເປັນໃບດິນອອກມາກໍຈະງາມ ແລະ ເປັນມົນທົນໃບດິນ. ເມື່ອເຮົາຊື້ມາ ເຮົາຈະຂາຍອອກກໍງ່າຍ ສະດວກສະບາຍໄດ໋ພີ່ນ້ອງໄດ໋. ຕົວນີ້ມັນຊິເປັນເຮັດໃຫ້ເຮົາແບບງາມ ເປັນມົນທົນງາມຫັ້ນລະ. ການປຸກຊອກປຸກສ້າງກໍສະດວກສະບາຍ ມີເນື້ອທີ່ໃຊ້ສອຍ ບ່ອນຈອດລົດ ບ່ອນຊົມໃຊ້ ບ່ອນຕັ້ງຫຼິ້ນ ເຮັດແຄມກິນເຂົ້າກິນນ້ຳກັບຍາດຕິພີ່ນ້ອງບໍ ຫຼືວ່າໝູ່ຄູ່ເພື່ອນມິດສະຫາຍ ພີ່ນ້ອງເອີຍນະ. ມາແລ້ວກໍຊື້ດິນ ດິນທີ່ຈະເໝາະສົມຄືດິນເປັນດິນຫີນໝາກຂອມ ພີ່ນ້ອງເອີຍ. ດິນຫີນໝາກຂອມ ເປັນດິນສູງແລ້ວມັນກໍແໜ້ນ ເຮົາຈະບໍ່ໄດ້ຕອກເສົາເຂັມ ໜຶ່ງ ສອງມາກໍຊິບໍ່ໄດ້ແບບການຖົມນະ ມັນໂພນ ມັນດີແລ້ວຫີນໝາກຂອມ ແລ້ວມັນແໜ້ນ ເຮົາຂຸດແລ້ວກໍປຸກເຮືອນໄດ້ເລີຍ ພຽງແຕ່ກໍ່ຝາ 10 ຝາ 20 ຫຼືວ່າຝາ 50 ເບາະ ແບບນີ້ນະ ແລ້ວກໍກໍ່ເສົາເອກເສົາໂທຂຶ້ນເລີຍນະ ພີ່ນ້ອງເອີຍ. ມາຊື້ດິນ ແລ້ວການຊື້ດິນແລ້ວທີ່ຈະປຸກເຮືອນນະ ແລ້ວກໍມັນຊິເປັນດິນນາ. ຖ້າວ່າດິນນານີ້ມັນຈະດີບໍ່? ກໍດີ ແຕ່ວ່າຈະໄດ້ຖົມຂຶ້ນນະ ເພາະວ່າມັນດິນນາ ເຂົາເຈົ້າໄຮ່ ເຂົາເຈົ້າດຳ ມັນຈະຫຼຸບລົງແຕ່ລະປີລະປີໄດ໋ ເພາະວ່າດິນເຂົາເຈົ້າເຮັດໃຫ້ມັນດິນອ່ອນເດ້. ດິນນານີ້ຈະເປັນ ເຮົາຈະໄດ້ຖົມເສຍງົບອີກນິດໜຶ່ງ ເສຍງົບຂຶ້ນໄປນິດໜຶ່ງ ໄດ້ເສຍຫຼາຍຂຶ້ນໜຶ່ງນະ ກະຖົມຂຶ້ນປະມານແມັດ 50 ເບາະ ລະແມັດໜຶ່ງ ເພື່ອຈະຍົກແອວຂຶ້ນ ນີ້ກໍບໍ່ດີງາມ ພີ່ນ້ອງເອີຍ. ຊື້ດິນນາ ຫຼືວ່າດິນໜອງ ກໍດິນໜອງກໍດົນໆນິດໜຶ່ງ ເພື່ອມັນເປັນຕົມແລ້ວມັນກໍຊິຍຸບລົງ ນ້ອງເອີຍ. ຊື້ດິນເຮົາໄດ້ຖົມອີກ ວ່າດິນນັ້ນຈະເປັນລາຄາຖືກ ຫຼື ລາຄາແພງ ດິນຕອນນັ້ນນະ ເຮົາວ່າເປັນດິນນາ ມັນໃກ້ເຂດໃດ ເຂດແຄມທາງບໍ ເປັນເຂດແຄມທາງ ທາງຄອນກຣີດ ຫຼືວ່າເປັນທາງປູຢາງ ນີ້ມັນຈະເຮັດໃຫ້ລາຄາມັນຈະສູງນະ. ເຜື່ອວ່າຊິເປັນດິນນາຢູ່ ມັນໃກ້ ມັນຈະເປັນລາຄາຄ່ອນຂ້າງຈະແພງໜ້ອຍໜຶ່ງ ແລ້ວກໍຂຶ້ນການໂອ້ລົມເຮົາ ເລື່ອງການຕໍ່ລອງເຮົານະ ກໍລະນີການຈ່າຍ ການຜ່ອນນະ ການຈ່າຍສົດບໍ ຫຼືວ່າຈ່າຍ 50 ໃບທີ່ອອກມາຈ່າຍອີກກໍໄດ້ ແບບນີ້ນະ ການຊື້ດິນນະພີ່ນ້ອງ. ການຊື້ດິນປຸກເຮືອນອັນນີ້ ເອົາເຮືອນຢູ່ ມັນຊິເປັນລາຄາແຕກຕ່າງນະ. ແນະນຳອີກມາຂໍ້ທີນີ້ ຄືການໃກ້ຫຍັງ ໃກ້ສຸກສາລາ ຫຼື ໂຮງໝໍ ໃກ້ຕະຫຼາດນ້ອຍ ຫຼືວ່າຕະຫຼາດນ້ອຍສົດບໍ ແບບນີ້ນະ ຕະຫຼາດບໍ ແລ້ວໃກ້ໂຮງຮຽນປະຖົມ ໃກ້ ມ.ຕົ້ນ ມ.ປາຍ ແບບນີ້ ໃກ້ໂຮງຮຽນແບບນີ້ນະ ມັນຈະເຮັດໃຫ້ລູກຫຼານ ອະນາຄົດບໍ ໄປຍັງຮ່ຳໂຮງຮຽນ ມັນຈະເຮັດໃຫ້ແບບໄປສະດວກສະບາຍ. ແລະ ຕະຫຼາດນີ້ກໍສຳຄັນ ການຊື້ອາຫານ ກໍໄປຊື້ກໍໃກ້ ຊື້ອາຫານນີ້ກໍໃກ້ບ່ອນເຮົາມາພັກອາໄສ ຫຼືວ່າເປັນເຮືອນຊານບ້ານຊ່ອງຫັ້ນແຫຼະ. ແລ້ວໃກ້ມະຫາວິທະຍາໄລ ຄືວ່າດົງໂດກນີ້ນະ ດົງໂດກ ເຂົາວ່າມັນຊິເປັນແບບຫຼາຍໂຮງຮຽນນະ ຄືມະຫາວິທະຍາໄລແບບທົ່ວໄປບໍ ບໍ່ຂັ້ນເຖິງລະດັບມະຫາວິທະຍາໄລແຫ່ງຊາດກໍໄດ້ ພີ່ນ້ອງເອີຍ. ແລ້ວກະມາອີກ ການຊື້ດິນສວນ ດິນສວນນີ້ກະ ມາກະເບິ່ງງ່າຍໆ ພີ່ນ້ອງເອີຍ. ດິນສວນນີ້ກະຈຸດເດັ່ນຄືເປັນຈຸດເດັ່ນຂອງມັນ ເພາະວ່າເຮົາຢູ່ສວນເດ້ ເຮົາປູກຜັກປູກຫຍ້າໄດ້ສະດວກສະບາຍ ໄດ້ກິນໄດ້ໃຊ້ຢູ່ຫັ້ນໝົດເລີຍ. ດິນສວນນີ້ ດິນສວນກະຈຸດສຳຄັນຄືມີທາງເຂົ້າ ຈຸດສຳຄັນເດ້ ແລ້ວກໍມີໄຟ ມີໄຟນີ້ມັນເປັນຊຸກຍຸກໃໝ່ແລ້ວ ກໍຊິເປັນເຮົາຊື້ມາໄຟໂຊລາເຊວນະ ໂຊລາເຊວ ມັນໃຊ້ໄດ້ ເປັນໄຟທີ່ສະດວກສະບາຍ ມາຕັ້ງໄດ້ ກໍເບິ່ງອ້ອມຮົ້ວບໍ ມີໂຈນບໍນະ ອ້ອມຮົ້ວໄວ້ ດິນນະ. ດິນສວນນີ້ແນະນຳໃຫ້ຂະໜາດເດີ ແນະນຳຂຶ້ນລະດັບເປັນໄລ່ຂຶ້ນເມືອ ໄລ່ໜຶ່ງກໍປະມານ 40 ຄູນ 40 ຫຼືວ່າ 2 ໄລ່ ຫຼືເຮັກຕາໜຶ່ງກໍແຮ່ງຄັກ ເພາະວ່າໄດ້ປູກເຄື່ອງປູກຂອງຝັງຫັ້ນນະ ເຄື່ອງໃຊ້ເຮືອນຄົວ ການແຕ່ງກິນຄົວອາຫານລະ ພີ່ນ້ອງເອີຍ. ດິນນະ ມັນຊິເປັນດິນພຸນະ ດິນພຸ ດິນດຳນ້ຳຊຸ່ມ ດິນດຳນະ ປູກຝັງ ມັນກໍຊິງາມ ປູກຫຍ້າ ປູກຜັກ ປູກຫົວສີຄອກສີໄຄນີ້ນະ ເປັນສິ່ງທີ່ດີຕົວນີ້ນະ. ການຊື້ດິນສວນເໝາະສົມເລີຍ ໄກຈາກຕົວເມືອງເດ້ ຕົວນີ້ປະມານຢູ່ລະດັບ 10 ຫາ 10 ປາຍ 11 12 ຫຼືວ່າ 7 8 9 ນັບຈາກດອນນູນ ຫຼືວ່າຈາກດົງໂດກຂຶ້ນມານີ້ ຖ້າວ່າມາທາງເລກ 13 ໃຕ້ກໍຫຼັກ 21 ຂຶ້ນເມືອ 22 23 24 ພີ່ນ້ອງເອີຍ. ຜູ້ໃດແບບຊື້ດິນແບບນີ້ກໍເປັນດິນສວນທີ່ເໝາະສົມນະ. ກໍມີສອງຂໍ້ຫຼັກໆ ການຊື້ເຮືອນ ໝາຍການຊື້ດິນ ຊື້ດິນມີສອງ ຊື້ດິນມີສອງຢ່າງ ແລ້ວມີສອງຫຼັກການ ການຊື້ດິນ ຄືຊື້ດິນແບບປຸກເຮືອນຢູ່ ແລະກະຊື້ດິນສວນບໍ ອັນນີ້ນະ. ຜູ້ໃດສົນໃຈລະຄອມເມັນໄດ້ເລີຍ ແລະໃຫ້ຄຳປຶກສາໄດ້ກ່ຽວກັບດິນ ການຊື້ດິນ ພີ່ນ້ອງເອີຍ ໃຫ້ຄຳປຶກສາກ່ຽວກັບດິນໄດ້ເລີຍ. ມາທັກທາຍສະບາຍດີກັນໄດ້ ຜູ້ໃດຢາກມີຄວາມຄິດຄວາມເຫັນກວ່ານີ້ກໍໄດ້ ຢາກມີຄວາມຄິດຄວາມເຫັນວ່າ ຄອມເມັນໄດ້ ທັກຖາມ ທັກທາຍສະບາຍດີກັນໄດ້. ຜູ້ໃດຢາກໄດ້ດິນ ທັກຖາມເລີຍ ດິນຈັດສັນບໍ ດິນບຸກຄົນບໍ ນີ້ກໍທັກຖາມບ່າວຕັ້ມຕາດຳໄດ້ເລີຍເດີພີ່ນ້ອງ. ຮອດນີ້ແລ້ວກະຊິໄດ້ຂໍຂອບໃຈຜູ້ໃດໄດ້ຮັບຊາບຮັບຊົມນະ ກ່ຽວກັບການຊື້ດິນປຸກເຮືອນປຸກເຍົາ ແລະການຊື້ດິນແບບສວນນີ້ນະ ຂໍຂອບໃຈ.